ມື້ນີ້ຄືຊິເມືອແບບຖາມໄປເລີຍກໍມື້ນີ້ ແຕ່ເມື່ອຖາມເພິ່ນເວົ້າວ່າ ການແຕ່ງການຫຍັງແນວນີ້ຫາ ແບບວ່າຍັງຊິ ດີໃຈແລ້ວວັນນີ້ ມີຮອຍຍິ້ມແລ້ວ ເພິ່ນຍັງຊິມາແຕ່ງເອົາບໍ່ ຫຼືວ່າແນວໃດ ເພາະວ່າມາຫາອັນເອື້ອຍຫາອ້າຍ ກໍມາຢູ່ພັກຜ່ອນແບບວ່າໄດ້ຫຼາຍມື້ແລ້ວຫັ້ນນະ ແຕ່ຍັງບໍ່ເຫັນອັນທາງຜົວທາງຫຍັງ ບໍ່ເຫັນວ່າມານຳມາໄຕ່ຫັ້ນນະ ຊິເອົາແນວໃດຫຍັງແນວນີ້ ຫຼືວ່າຊິປະເລີຍບໍ່ ຫຼືວ່າຊິຍັງຊິແຕ່ງເມືອຫຍັງແນວນີ້ ຢາກໃຫ້ລູກເມືອຖາມເບິ່ງປູ່ຍ່າເຂົາຫັ້ນນະ ຖາມເບິ່ງຄັກໆກ່ອນ ຈະແຈ້ງບໍ່ ແຕ່ພໍ່ກັບແມ່ອຸກໃຈນະ ຜູ້ນັ້ນຍິ້ມເລີຍທາງນັ້ນ ພໍ່ກັບແມ່ອຸກໃຈຍິ້ມຊິບໍ່ອອກ ລູກສາວຍິ້ມ ໄປ ສາມລໍ້ຄູ່ໃຈພີ່ນ້ອງເອີຍເນາະ ແລ່ນກະພຸບກະພາບ ຊິກິນເບິດຢູ່ບໍ່ເຮີ້ຍ? ຕັດໜັກຈັດເຕັມອີກແລ້ວພີ່ນ້ອງເອີຍເນາະ ຍັງເດ້ບາດ ບໍ່ເຫຼືອ ບໍ່ເຫຼືອ ບໍ່ເຫຼືອບໍ່? ເປັນຫຍັງບາດນີ້? ໃສ່ນະ ເບິ່ງນະ ມັນຈະຟ້ອງມັນເນາະ ນັ້ນ ເຫັນບໍ່? ໂອ້ ປາດໂທ້ ໃຊ່ວ່າ 2 ໂລບໍ່ຈິດ? ຮະ? ບໍ່ ວານນີ້ຄືວ່າ 2 ໂລນີ້ ມັນແມ່ນ 2 ໂລເດ້ ມັນແມ່ນແຫຼະບາດນີ້ ເນາະ ສອງກະສອບພຸ້ນແຫຼະ ມັນ 100 ໂລເລີຍເດ້ ມັນບໍ່ຈິດ ເວົ້າຜິດແລ້ວ ຈັດໜັກຈັດເຕັມໃຫ້ອີກພີ່ນ້ອງເອີຍ ເຕັມເດີ ສອງກະສອບ ໂອ້ ຍອດພີ່ນ້ອງເອີຍເນາະ ຄົນລະສອບເລີຍບໍ່ນີ້? ບໍ່ ບໍ່ເອົາຄົນລະສອບ ເຈົ້າຊິໄຫວບໍ່ເຮີ້ຍ? ຢ່ານະ ໂອ້ ບໍ່ໄຫວດອກ ເພິ່ນໄລ່ລູກໄປເດ້ ເຮົາບໍ່ເຝົ້າເຮັດດອກ ບໍ່ຈິດເດ້ ເລ່ນຜ່ານກ້ອງບໍ່ຄຳຊ້ຳ ໜຶ່ງ ສອງ ເຈົ້າກໍເຮັດດອກ ມາ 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 ຫາມນີ້ຄືຈັ່ງໜັກເນາະ ໂອ້ ຫາມສອງຄົນມັນໜັກບໍ່? ຫາມຜູ້ດຽວຄືເບົາຕິ. ໂດຍ ພີ່ນ້ອງເອີຍ ເປີດພາບມາອີກບາດນີ້ເດີ ພີ່ນ້ອງເດີເນາະ ຢູ່ທາງຂ້າງຫຼັງນີ້ ຈະເປັນເຮືອນຂອງທາງສາວເທືອງເນາະ ແມ່ລ້ຽງດ່ຽວ FC ຫຼາຍໆທ່ານເພິ່ນກະພາວະນາຢູ່ ຂໍໃຫ້ເພິ່ນມີຂ່າວດີວ່າຊັ້ນ ກະເອົາ ອີງຕາມເນາະ ພີ່ນ້ອງເນາະ ບຸນວາສະໜາໃຜລາວ ມື້ນີ້ວັນນີ້ເດີ ພີ່ນ້ອງເດີເນາະ ກະມີຂ່າວດີສຳລັບກັບທາງຄອບຄົວນ້ອງແຕເພິ່ນຄືເກົ່າເດີ ພີ່ນ້ອງເດີ. ເອົາ ທັກທາຍສະບາຍດີ FC ຂອບບຸນຂອບຄຸນຫຼາຍໆທີ່ເຂົ້າມາເບິ່ງເດີ ພີ່ນ້ອງເດີ. ເຂົ້າມາແລ້ວເນາະ ຄັນວ່າມີໂຄສະນາຂຶ້ນມາກະເບິ່ງໃຫ້ແດ່ເດີເນາະ ພໍຊິໄດ້ ອັນນ່າ ເງິນຄ່ານ້ຳເມືອງນ້ຳມັນ ຊື້ຂອງຝາກຂອງຕ້ອນມາໃຫ້ກັບທາງນ້ອງໆເພິ່ນ ພີ່ນ້ອງເອີຍ. ມື້ນີ້ເດີ ພີ່ນ້ອງເດີເນາະ ທາງບ່າວຈິດເອງກໍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງ ອັນນ່າ ເຖົ້າແມ່ເນາະ ຫຼືວ່າທາງຜູ້ຫຼັກຜູ້ໃຫຍ່ ໃຫ້ບ່າວຈິດເອງນີ້ຊື້ເຂົ້າຊື້ນ້ຳເນາະ ມາຝາກມາຕ້ອນເນາະ ຫາທາງນ້ອງແຕ ພີ່ນ້ອງເອີຍເນາະ. ດັ່ງທີ່ບ່າວຈິດໄດ້ເວົ້າໄດ້ວ່າມື້ວານນີ້ແຫຼະ ຖືວ່າໄດ້ຊື້ເຂົ້າມາໃຫ້ ເປັນຂ່າວດີເລື່ອງໜຶ່ງ ທີ່ນ້ອງໆເພິ່ນເນາະ ຈຳເປັນເນາະ ຈຳເປັນ ເພາະວ່າຄືເວົ້າແດ່ຫັ້ນແຫຼະ ອັນນີ້ກໍຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ ເຫັນວ່ານ້ອງໆນີ້ ແຂ້ງບໍ່ຄາຂາບໍ່ເກິ່ງ ຈັກຊິໄປຮັບຈ້າງຮັບບາຍແນວໃດ ດຽວພຸ້ນແຫຼະເນາະ ບ່າວຈິດເຊື່ອວ່າໃນອະນາຄົດເດີພີ່ນ້ອງເດີເນາະ ຄັນວ່ານ້ອງເພິ່ນຫາເງິນຫາຄຳໄດ້ ເອົາເດັກເອົາຫຼາອອກ ແຂ້ງຂາດີຂຶ້ນມາ ສອງຜົວເມຍເນາະ ຕ້ອງຊົດຊ່ວຍກັນໃນການຫາເງິນຫາຄຳ ຕ້ອງເປັນແນວນັ້ນພີ່ນ້ອງເອີຍເນາະ. ຄັນຊິວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍຕະຫຼອດໄປນີ້ ບ່າວຈິດເຊື່ອວ່າເປັນໄປບໍ່ໄດ້ ມີແຕ່ວ່າຊ່ວງນີ້ເນາະ ພີ່ນ້ອງເນາະ ຊ່ວງນີ້ກັບບໍ່ຕິບໍ່ວ່ານ້ອງເພິ່ນນັ້ນແຫຼະ ເພາະວ່າເປັນຄົນບໍ່ແຂງແຮງແດ່ເນາະ ພີ່ນ້ອງເນາະ. ຕົວນີ້ເວົ້າເລີຍກໍໄດ້ ແຕ່ຂະໜາດຍ່າງນີ້ຍັງກະເຊັກກະເຊັກຢູ່ໄດ໋ ຜູ້ຫຼັກຜູ້ໃຫຍ່ເພິ່ນກໍຄິດເຫັນ ກໍດີໃຈພີ່ນ້ອງເນາະ ດີໃຈນຳນ້ອງເພິ່ນນັ້ນແຫຼະ. ໄປຊະພີ່ນ້ອງເນາະ ໂອ້ ພໍ່ຈ່ອຍມາໄດ້ມື້ນີ້ກໍໄດ້ ພໍດີເລີຍລະພີ່ນ້ອງເອີຍເນາະ ຊິເຂົ້າໄປຫາເພິ່ນເນາະ ຫາຖາມໄຖ່ເປັນຈັ່ງໃດ ການໄປເຮັດວຽກເຮັດງານເນາະ ຕອບໂຈດໄດ້ດີຢູ່ບໍ່? ມັນກໍຕ້ອງເປັນແນວນີ້ແຫຼະພີ່ນ້ອງເອີຍເນາະ ຄົນເຮົາຕ້ອງດີ້ນລົນເນາະ ບໍ່ແຕກຕ່າງຫຍັງກັບທາງບ່າວຈິດນັ້ນແຫຼະ ບ່າວຈິດກໍສູ້ຄືກັນ ວຽກໄຮ່ການນາ ວຽກເຮືອນວຽກຊານ ການຄ້າການຂາຍ ຮັບໜ້າທີ່ເປັນສະພານບຸນ ຈຶ່ງວ່ານົບມືສາທຸເນາະ. ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ຈັ່ງວ່າຍາກເທົ່າໃດກະບໍ່ຫວັ່ນ ພີ່ນ້ອງເອີຍເນາະ ເພາະວ່າມັນເປັນການເປັນງານເຮົາຢູ່ແລ້ວ. ຈັ່ງວ່າດີໃຈທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້. ມີແຕ່ວ່າຢູ່ນີ້ກ່ອນເດີພີ່ນ້ອງເດີ ຊ່ວງນີ້ກໍໄດ້ ມີແຕ່ວ່າເອົາຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເຕັມທີ່ຄືເກົ່າ. ໄປຊະພີ່ນ້ອງເດີເນາະ ຫາຕິດຕາມຮັບຊົມເບິ່ງໄປນຳກັນເນາະ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍ ເດີ ພາກັນໄປໃສເອື້ອຍ? ຮະ? ຕຸກເມືອທາງນັ້ນກ່ອນ. ຊິເອົາເມືອ? ແມ່ນ ເອົາເມືອຖາມປູ່ຖາມຍ່າກ່ອນ. ໂອ້ຍ ສະບາຍດີ ສະບາຍດີ. ມາຮອດມື້ນີ້ບໍ່? ມາຮອດມື້ນີ້ກໍມີເລື່ອງລາວໂລດນີ້ເນາະ. ເປັນຈັ່ງໃດລະນີ້ ຮະ? ຊິເມືອມື້ນີ້ເລີຍບໍ່ນ້ອງຕຸກ? ຮະ? ມາຄຸຍກັນ ເມືອຄຸຍກັນ. ເອົາ ທັກທາຍສະບາຍດີເດີເນາະ ທັກທາຍສະບາຍດີ. ເປັນຈັ່ງໃດນີ້ ມື້ນີ້ຕ້ອງໃຫ້ຮູ້ເລື່ອງມື້ນີ້. ລູກບໍ່ໄດ້ເອົາເມືອບໍ່? ໃຫ້ຢູ່ກັບປ້າກັບລຸງກ່ອນ. ເມືອຖາມຊື່ໆເນາະ. ຖາມ ຄືວ່າໃຫ້ລູກມາຖາມ. ມື້ນີ້ຄືຊິເມືອແບບຖາມແບບໃດກໍມື້ນີ້? ແຕ່ເມືອຖາມເພິ່ນເວົ້າວ່າ ການແຕ່ງການຫຍັງແນວນີ້ຫາ ແບບວ່າ ຍັງຊິ ດີໃຈເດ້ວັນນີ້ ມີຮອຍຍິ້ມແລ້ວ. ເພິ່ນຍັງຊິມາແຕ່ງເອົາບໍ່ ຫຼືວ່າແນວໃດ? ເພາະວ່າມາຫາອັນເອື້ອຍຫາອ້າຍ ກໍມາຢູ່ພັກຜ່ອນແບບວ່າໄດ້ຫຼາຍມື້ແລ້ວຫັ້ນນະ ແຕ່ຍັງບໍ່ເຫັນອັນທາງຜົວທາງຫຍັງ ບໍ່ເຫັນວ່າມານຳມາໄຕ່ຫັ້ນນະ. ຊິເອົາແນວໃດຫຍັງແນວນີ້ ຫຼືວ່າຊິປະເລີຍບໍ່ ຫຼືວ່າຊິຍັງຊິແຕ່ງເມືອຫຍັງແນວນີ້? ຢາກໃຫ້ລູກເມືອຖາມເບິ່ງປູ່ຍ່າເຂົາຫັ້ນນະ. ຖາມເບິ່ງຄັກໆກ່ອນ ຈະແຈ້ງບໍ່? ແມ່ນ ໃຫ້ມັນຈະແຈ້ງ. ເພາະວ່ານາງຕຸກມາຢູ່ກໍແບບວ່າມັນກໍບໍ່ສະບາຍໃຈ ມີແຕ່ວ່າຢາກເມືອເນາະ ຢາກອັນນັ້ນ ແຕ່ວ່າຍັງບໍ່ເຫັນຜົວນຳມາ ແລ້ວກໍເລີຍເມືອຖາມໃຫ້ເຂົ້າໃຈລາຍລະອຽດ. ແມ່ເວົ້າກໍຖືກຢູ່ໄດ໋ເນາະ. ເພາະວ່າຊ່ວງນີ້ ມາດົນນີ້ເນາະ ຊ່ວງນີ້ພໍ່ກັບແມ່ກໍບໍ່ຄ່ອຍວ່າງວ່າຊິທ່ຽວໄປທ່ຽວມາ ເພາະວ່າຫາເງິນເນາະ. ແມ່ນໆ ບໍ່ຕິ ບໍ່ຕິ ລຳບາກແບບ ຫາເຊົ້າກິນຄ່ຳກໍຮູ້ຢູ່ເນາະ. ແມ່ນແລ້ວ ທ່ຽວໄປທ່ຽວມາ ມັນເລື່ອງບໍ່ຈົບ ມັນກໍບໍ່ແລ້ວບໍ່ທົ່ວຈັກເທື່ອ ມັນກໍຫາເງິນຍາກຫັ້ນນະ. ຢາກໃຫ້ຖາມລາຍລະອຽດ ແລ້ວຈັ່ງໃຫ້ນ້ອງກັບມາມື້ແລງນີ້ແຫຼະ ແບບວ່າ ຄືວ່າເອົາເມືອຖາມ ແລ້ວພໍ່ກັບແມ່ຊິນັ່ງຖ້າ. ຍັງຊິມາຄືນຄືເກົ່າຢູ່ບໍ່ນີ້? ກໍຖາມລາຍລະອຽດ ແລ້ວປູ່ຍ່າຕອບວ່າແນວໃດ ຜົວຕອບວ່າແນວໃດ ຊິໃຫ້ກັບໄປຢູ່ເອົາລູກເອົາເຕົ້າໄປບໍ່? ແລ້ວກໍຢາກຮູ້ວ່າມື້ແຕ່ງອີກເພິ່ນຊິນັດເລື່ອນບໍ່ ຫຼືວ່າແນວໃດນະ. ຄັນວ່າຍັງຮັກຍັງແພງກະ ແມ່ນ ຖືວ່າກະລູກເຕົ້າຢູ່ນຳກັນກະໄດ້ເນາະ. ແມ່ນ. ຖ້າວ່າປູ່ຍ່າຕອບມາວ່າ ຄັນເມືອແລ້ວ ແລ້ວກະຄືຊິປະແລ້ວ ໃຫ້ເມືອຢູ່ກັບພໍ່ກັບແມ່ກັບເອື້ອຍກັບນ້ອງຊະ. ສຸດແລ້ວແຕ່ວ່າ ກະແລ້ວແຕ່ລູກຊິຕັດສິນໃຈວ່າ ກະຄືກັບມາ. ແຕ່ວ່າຖ້າປູ່ຍ່າວ່າໃຫ້ກັບມາ ໃຫ້ເອົາຫຼານ ໃຫ້ເອົາຫຍັງມາ ຄັນຜົວຮັບວ່າ ມາຢູ່ເຮືອນຢູ່ຊານເຮົານີ້ແຫຼະ ຍັງຊິແຕ່ງ ຍັງຊິມີເລື່ອງເວົ້າແນວນັ້ນນີ້ ກະຢາກຮູ້ ໃຫ້ລູກໄປຖາມກ່ອນຫັ້ນນະ. ມີແຕ່ວ່າເລື່ອງລາວນີ້ກະຊິບໍ່ຂໍຖາມຫຍັງຫຼາຍພີ່ນ້ອງເນາະ ໃຫ້ເພິ່ນ ໃຫ້ເພິ່ນໄປເຄຍກັນກ່ອນ. ໃຫ້ມັນຕົກແຕກກ່ອນເນາະ. ໃຫ້ຕົກແຕກກ່ອນ ຄັນເປັນແນວໃດກໍໄດ້. ກໍທັງແມ່ມົດກັບພໍ່ຈ້ອຍຊິເມືອຖາມນີ້ ກໍຄືທັງນ້ອງຕຸກນີ້ກໍມາຢູ່ພີ້ກໍດົນເຕີບແລ້ວ. ແມ່ນ. ແຕ່ວ່າຍັງບໍ່ເຫັນທາງນັ້ນມານະ. ວ່າຊິເຫັນທາງນັ້ນມາຖາມມາໄຖ່ມາຖາມກໍບໍ່ມີແມ່ນບໍ່? ເຈົ້າກໍເລີຍເມືອຖາມເບິ່ງ ກໍເລີຍເມືອຖາມເບິ່ງ ບໍ່ຄ່ອຍສະບາຍໃຈເນາະ. ແບບວ່າພໍ່ກັບແມ່ກໍເຮັດວຽກກໍຍາກຫັ້ນນະ ແບບວ່າ ຍັງຄິດຄະນຶງຢູ່ເນາະ. ໂດຍ ນີ້ກໍບໍ່ຕິແລ້ວແຫຼະພີ່ນ້ອງເນາະ. ໄປຖາມໄປຫຍັງເບິ່ງເນາະ. ຫາກແຕ່ວ່າໄປກໍໃຫ້ສອງຄົນຜົວເມຍເຂົາຄຸຍກັນແມ່ນບໍ່? ໂດຍ. ຜູ້ເປັນແມ່ມັນເຫັນລູກມາແບບນີ້ແລ້ວກະ ມັນກະບໍ່ສະບາຍໃຈເນາະ. ທັງທີ່ລູກເຂີຍກໍວ່າຊິມານຳກໍບໍ່ມາ ວ່າຊິວ່າໃດກໍບໍ່ວ່າຫັ້ນນະພີ່ນ້ອງເອີຍ. ອັນນີ້ເດີພີ່ນ້ອງ ເພາະວ່າເລື່ອງບາງເລື່ອງນະ ມັນຂຶ້ນຢູ່ກັບສອງຜົວເມຍເຂົາຄຸຍກັນ ເຮົາກໍບໍ່ຮູ້ວ່າເຂົາເປັນແນວໃດ ຜິດເລື່ອງກັນຫຍັງ ກໍອັນນີ້ບໍ່ຂໍເວົ້າ ແຕ່ວ່າເຂົາເຈົ້າເປັນຜົວເມຍກັນ ເຂົາເຈົ້າຈັກຢູ່ແລ້ວເນາະ ວ່າເກີດຈາກຫຍັງ. ມີແຕ່ວ່າໃຫ້ເພິ່ນຄຸຍກັນ ເພິ່ນຄຸຍກັນ ເຮົາຄົນນອກເນາະ ວ່າຊັ້ນຊະ. ແມ່ນໆ ມີແຕ່ວ່າຄອຍແບບເປັນກຳລັງໃຈ ຖ້າຟັງເບິ່ງ. ພີ່ນ້ອງເອີຍ ເອົາ ທັກທາຍສະບາຍດີ ທັກທາຍສະບາຍດີເນາະ. ມື້ແລງກັບຄືນມາເນາະ. ອໍ ມື້ອື່ນພໍ່ກໍຕ້ອງລຸຍງານອີກຫັ້ນນະ ຢາກໃຫ້ຮູ້ເລື່ອງມື້ນີ້ຫັ້ນນະ. ຄາວຽກແດ່ວ່າຊັ້ນເນາະ. ຄາວຽກຄາງານແດ່. ຄືວ່າພາກັນຕັ້ງໃຈອັນມາຢູ່ ຢຸດມາເຮັດວຽກຈ້ະ. ກະແມ່ນ. ໂຕນີ້ແຫຼະສຳຄັນ. ເລື່ອງລາວຂອງລູກລາວ ໄປນີ້ແຫຼະ ໄປຄຸຍໃຫ້ມັນແລ້ວ ມັນຈັ່ງເຮັດຫັ້ນເຮັດນີ້ ຈັ່ງສະບາຍ. ພໍ່ກໍບໍ່ໄດ້ຢາກຢຸດ ບໍ່ຢຸດດອກເນາະ. ໂດຍ ແຕ່ວ່າຢຸດງານຢາກຮັບເງິນຄື ວ່າ ຮັບງານເພິ່ນແລ້ວ ແລ້ວກໍບໍ່ຢາກຢຸດຫັ້ນແຫຼະ ແຕ່ມັນຈຳເປັນ ເປັນຫ່ວງລູກ ເບິ່ງໃນຄລິບວ່າເວົ້າແນວໜຶ່ງ ເວົ້າແນວໜຶ່ງ ກໍເລີຍມາຖາມລາຍລະອຽດ. ໃຫ້ມັນຕົກແຕກຊະເນາະ ໃຫ້ມັນຕົກແຕກຊະ. ບາງທີແບບເຮົາຄຸຍກັນແບບເຊິ່ງໆໜ້າ ບາງທີກໍຊິເຂົ້າໃຈກວ່າເນາະ. ແມ່ນ. ມີແຕ່ວ່າເອົາເມືອຄຸຍກັນ ແລ້ວກໍມື້ແລງກັບມາໃໝ່. ໂດຍ. ແຕ່ທັງລູກທັງຫຼານບໍ່ໄດ້ເມືອຕິບໍ່? ບໍ່ ໃຫ້ຢູ່ກັບປ້າກັບລຸງກ່ອນ ຢູ່ກັບທາງ ເພາະວ່າເຮົາຍັງບໍ່ຮູ້ເດ້ວ່າທາງນັ້ນເຂົາຊິເວົ້າແນວໃດຫຍັງ. ເອົາຫຼານຢູ່ກ່ອນ. ແມ່ນໆ ເພາະສະນັ້ນ ຄືເຮົາຜູ້ຖາມນີ້ກໍບໍ່ກ້າຖາມແຮງ. ໂດຍ. ມີແຕ່ວ່າລຸ້ນ ລຸ້ນທັງພໍ່ທັງແມ່ຫັ້ນແຫຼະ. ຕຽມຕົວ ເມືອບໍ່ ຕົວເມຍຮູ້ກັນດີເນາະ. ໂດຍ ໄປເອົາ ບໍ່ແມ່ນເມືອ ໄປເຄຍກັນກັບຕາດອງນາຍດອງໄດ໋ນີ້. ອໍ ໄປເຄຍຕາດອງກັບນາຍດອງ. ໄປເຄຍກັນ ໄປເຄຍກັນ. ເພາະວ່າຫຼາຍມື້ຫຼາຍວັນແລ້ວເນາະ. ແມ່ນໆ. ຫຼາຍວັນ ເຄຍ ມັນບໍ່ສະບາຍໃຈເນາະ ໄປຄຸຍໃຫ້ມັນແລ້ວເນາະ. ເບິ່ງໃນຄລິບໃນຫຍັງກໍແບບວ່ານາງຕຸກກໍບອກວ່າ ຢາກເມືອ ຢາກຢູ່ ຫຍັງຊີ້ ຍັງບໍ່ເຂົ້າໃຈແຫຼະ. ມື້ນີ້ແຫຼະ ໃຫ້ລູກຕັດສິນໃຈ ພາລູກເມືອ ແລ້ວຖາມທາງອັນຜົວ ແລ້ວກໍຖາມປູ່ຍ່າວ່າຊິເອົາແນວໃດເນາະ. ໂດຍ ໂດຍ. ນ້ອງກໍມາໄດ້ອາທິດສອງອາທິດແລ້ວເນາະ. ແມ່ນ. ແຕ່ວ່າ ຊິເຂົ້າເດືອນ ຍັງບໍ່ທັນໄດ້ ວ່າແນວໃດ. ແມ່ນ ຍັງບໍ່ທັນໄດ້ຮູ້ເລື່ອງລາວໃດໆເນາະ. ໂດຍ. ເພາະວ່າບາງສິ່ງບາງຢ່າງ ເຄຍກັນບັດນີ້. ແມ່ນ ບາງສິ່ງບາງຢ່າງ ສອງຜົວເມຍເຂົາເຈົ້າຮູ້ກັນດີນະ. ກໍຄຸຍກັນແນວໃດ. ໄປຫາອາບນ້ຳໃຫ້ຫຼານນີ້ນະ. ອາບນ້ຳບໍ່? ອາບນ້ຳອາບໃນ. ໄປ ໄປ ແມ່ກໍພາໄປ. ໄປໄດ້ ຮ້ອນແດດໄດ້ ຜູ້ແມ່ຂຶ້ນລົດໄດ້ ໄດ້ນີ້ໄດ້. ເພາະວ່າເພື່ອໄປຮອດເນາະ. ໂດຍ ໄປລູກໄປ. ເດັກນ້ອຍ ຍັງບີບນົມໃຫ້ລູກຢູ່. ຍັງເອົານົມໃຫ້. ບໍ່ໃຫ້ປານໃດດອກ. ຢ້ານເລີຍ ຢ້ານປານໃດດອກ ມັນຫາກິນ. ຢ່າເພິ່ນໃຫ້ບໍ່? ເອີ ເຂົາວ່າລາວໃຫ້ກໍເອົານ້ຳໃຫ້ກິນແທນກໍໄດ້ນີ້ເນາະ. ເອີ ເພິ່ນຈະປ້ຳນົມໄວ້ບໍ່? ອໍ ເພິ່ນປ້ຳ ແລ້ວບັດຊິໄປຈັ່ງປ້ຳເນາະ. ໂອ້ຍ ໄດ້ໃດ. ເອີ ມັນໂດດ ໂອ້ຍ ແມ່ເພິ່ນຖ້າຢູ່ລໍນີ້ ເພື່ອໄລໄດ້ຍ່ອຍ ມັນຮ້ອນເນາະ. ບໍ່ຈັກອັນນັ້ນເນາະ ລາວຍັງບໍ່ອັນນັ້ນປານໃດ. ເພື່ອໄລໄຂ່ຍ່ອຍ. ມັນຮ້ອນນະ ແຮງມັກຄົນຂີ້ຮ້ອນ. ເອີ ຢູ່ຮົ່ມກັນບໍ່ຊະ? ບໍ່ຮົ່ມແລ້ວ. ເນາະ ພີ່ນ້ອງເອີຍເນາະ ເບິ່ງໄປ ເບິ່ງໄປ ຟັງເບິ່ງໄປ ພີ່ນ້ອງເອີຍເນາະ ກຳລັງຢູ່ເດ້ ຕອນນີ້ກໍໄດ້. ຈັກຊິຢູ່ ຈັກຊິເອົາແນວໃດແນວນີ້ ຊິເອົາແນວໃດເນາະ. ຢ່າງເຮົາກໍມີລູກນ້ອຍແລ້ວເນາະ ເຮົາຍັງບໍ່ທັນມີລູກ ຍັງວ່າເຮົາຢູ່ໂຕຜູ້ດຽວກໍຍັງອີກຊ່ຳໜຶ່ງເດ້. ຖ້າວ່າທາງປູ່ຍ່າ ໄປ ເອົາແລ້ວ ທາງຜົວບໍ່ຮັບເອົາແລ້ວ ກໍຍັງວ່າຕັດສິນໃຈແລ້ວມາຢູ່ເຮືອນກັບເອື້ອຍກັບອ້າຍເລີຍ. ແລ້ວປ້ຳນົມໄວ້ໃຫ້ລູກແລ້ວ ໄດ້ບໍ່ຂວດໜຶ່ງ ນ້ອງຕຸກ? ບໍ່ ບໍ່ໄດ້ຊ້ຳ. ບໍ່ ເອົາເກີບເລີຍ ເອົາເກີບ ມີເກີບຢູ່ນີ້ ມາປະເກີບເລີຍນະ. ໄປ ພໍ່ຈ້ອຍ ບາດນີ້ຕິດເລີຍ. ໄປຊະເນາະ ເສຍເວລາ ເວລາຊຸມເຈົ້າ. ເພິ່ນທາງນີ້ໄດ້ຍິນຊິໄດ້ເນາະ ເຮົາພັກໄວ້ວ່າຊັ້ນເນາະ. ພໍແຮງເນາະ. ຍອມແລ້ວ ຍອມແລ້ວ. ໄປ ໄປ ໄປ. ບໍ່ດີໃຈບໍ່ໄດ້ ມັນແດດຕອນນີ້. ສຽງດັງແທ້ວະ ວ່າຊິເມືອຫາຜົວນີ້ສຽງດັງເວີຍ. ແຕ່ພໍ່ກັບແມ່ອຸກໃຈນະ ຜູ້ນັ້ນຍິ້ມເລີຍທາງນັ້ນ. ເອີ ພໍ່ແມ່ອຸກໃຈຍິ້ມຊິບໍ່ອອກ ລູກສາວຍິ້ມ. ໄປ ສາມລໍ້ຄູ່ໃຈ ພີ່ນ້ອງເອີຍເນາະ. ໂອ້ ເຈົ້າຂອງຢືມໄມ້ກັນສັ່ນເນາະ ທາງນີ້ຈັບມືເນາະ. ເອີ ສະບາຍດີ ສະບາຍດີ. ເອົ້າ ເຮັດໄດ້ສາມໄມ້ກັນສັ່ນ. ເອີ ລືມ ເຮົາລືມຖືມາເຮົານະ. ເອົາ ທັກທາຍ ສະບາຍດີ. ເອົ້າ ຕະກີ້ກໍບໍ່ໄດ້ໃຊ້ໄດ້. ເອີ ເຫັນບໍ່ ໃຊ້ສອງສາມມື້ນີ້ໃຊ້ນຳກັນໄປອີກບາດ. ໜັກໜ່ວງໄວ້ຕິ. ໃສ່ ນ້ອງນັ້ນ ນ້ອງບອຍ ນ້ອງບອຍ. ມາ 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 ມາ. ເອີ ນ້ອງບອຍ ບໍ່ຈິດນີ້ແຫຼະ ຊິເອົາໃຫ້ເຈົ້ານະ. ຊິເອົາໃຫ້. ຕຶກຕັກ ຕຶກຕັກ. ແລ້ວ ເອົາມາໃຫ້ວ່າແຊນເດີ ເນາະ ສະບາຍ. ສອງມື້ເດ້ນີ້ຕິ ສອງມື້ແລ້ວໃດ. ຫາກະເທແລ້ວ ຫາກະເທປູນແລ້ວ. ເທຫຍັງນະ ເຮັດຫຍັງ? ເທໝ່ອງເອົາໜ້າເດ້. ເທລະ. ແມ່ນ. ເທກັນເປື້ອນ. ແລ້ວຈັ່ງໄປເບິ່ງຊະເນາະ ໄປເບິ່ງນຳຂ້ອຍກ່ອນ. ມີຂ່າວດີອີກບໍ່ດຽວນີ້? ຂ່າວດີ ຂ່າວດີ. ເອົາແລ້ວ. ມາ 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 ມາ. ຍັງໄງບໍ່ເຊນ? ໃຊ່ນະ. ໂອ້ ຕິດນ້ອຍຈະກິນ. ບໍ່ຕິດນະ. ມາຍັງ. ເອົານີ້ແລ່ນຍັງອີກບາດນີ້. ເອົາແລ່ນອີກແລ້ວວະ. ແລ່ນອີກແລ້ວ. ບາດນີ້ແລ້ວຊິໄດ້ເຂົ້າກ້ອງບໍ່ຄຳຄັບ. ເຈີມາບົດເດີນທ່ຽວແຕ່ທ້ອງຂ້ອຍ ມື້ເອົາຊື່ມື້ນີ້ກໍໄດ້ ໃຫ້ລາວແລ່ນອີກຢູ່ ແລ່ນອີກແລ້ວ. ເນາະ. ອົາແລ້ວ ຕຸກໆ ແລ່ນຜ່ານກ້ອງບໍ່ທັນອີກແລ້ວບາດນີ້. ຈັກແລ່ນຫຍັງ? ແລ່ນກະພຸກກະພາກ. ຊິກິນເບິດຢູ່ບໍ່ເຮີ້ຍ? ຕັດໜັກຈັດເຕັມອີກແລ້ວພີ່ນ້ອງເອີຍເນາະ. ຍັງເດ້ບາດ ບໍ່ເຫຼືອ ບໍ່ເຫຼືອ. ບໍ່ເຫຼືອບໍ່? ເປັນຫຍັງບາດນີ້? ໃຊ່ນະ ເບິ່ງນະ. ມັນຈະຟ້ອງມັນເນາະ ນັ້ນ ເຫັນບໍ່? ໂອ້ ປາດໂທ້ ໃຊ່ວ່າ 2 ໂລບໍ່ຈິດ? ຮະ? ເວົ້າວານນີ້ຄືວ່າ 2 ໂລນີ້. ມັນແມ່ນ 2 ໂລເດ້. ມັນແມ່ນແຫຼະບາດນີ້ ເນາະ. ສອງກະສອບພຸ້ນແຫຼະ. ມັນ 100 ໂລເລີຍເດ້ ດຽວນີ້ ມັນບໍ່ຈິດ ເວົ້າຜິດແລ້ວ. ຈັດໜັກຈັດເຕັມໃຫ້ອີກພີ່ນ້ອງເອີຍ ເຕັມເດີ. ສອງກະສອບ. ໂອ້ຍ ຍອດພີ່ນ້ອງເອີຍເນາະ. ຄົນລະສອບເລີຍບໍ່ນີ້? ບໍ່ເອົາຄົນລະສອບ. ເຈົ້າຊິໄຫວບໍ່ເຮີ້ຍ? ຢ່ານະ. ໂອ້ ໃຜດອກ ເພິ່ນໄດ້ລູກໄດ້ ເຮົາບໍ່ເຂົ້າເຮັດດອກ. ບໍ່ຈິດເດ້ ບໍ່ລອງບໍ່? ບໍ່ລອງ. ຮະ? ເອົາແລ້ວ. ຍັງ ເຈົ້າຍັງບໍ່ທັນໄດ້. ເອົາຜູ້ໃຫຍ່ກ່ອນຊິ. ໂອ້ຍ ຄືຢາກໃຫ້ແທ້ພີ່ນ້ອງເອີຍ ຫາກິນຢູ່ໄດ້ຊັ້ນ ຕາມຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໄດ້ຈັ່ງເອົານ້ຳລ້າງດ້ວຍ ລ້າງເດີ. ເລັວ ປາດເດີ ແລ່ນອີກແລ້ວ ເຮັດແລ່ນຜ່ານກ້ອງບໍ່ຄຳອີກແລ້ວ ແລ່ນຜ່ານກ້ອງບໍ່ຄຳຊ້ຳ. ໜຶ່ງ ສອງ ເຈົ້າກໍເຫັນຫຼອກເດີ. ມາ ມາ ມາ. ຫາມນີ້ຄືຈັ່ງໜັກເນາະ. ໂອ້ ຫາມສອງຄົນມັນໜັກບໍ່? ຫາມຜູ້ດຽວຄືເບົາຕິ. ສອງສອບສາມສີ່. ລະວັງເດີເດັກນ້ອຍເດີ. ເອົາເລີຍ ເຮົາຊິແປງໄດ້ບັດນີ້. ໄດ້ແລ້ວບໍ່ຄຳ ເວລາເຈົ້າເຫັນວ່າ ຍັງຢູ່. ເອົາສະຕອບກ່ອນວ່າໃຫ້ລາວໃສ່ເສື້ອ ໃສ່ເສື້ອ ໃສ່ເສື້ອກ່ອນກໍໄດ້. ແມ່ນໆ ຫຼານນ້ອຍເພິ່ນ ເສື້ອກ່ອນພີ່ນ້ອງເນາະ. ໄດ້ຢູ່ ໄດ້ຢູ່ນີ້. ໄດ້ຢູ່. ໄດ້ຢ້ານແຕ່ຕຽງຫັກແຫຼະແບບນີ້. ສອງສອບ. ຢາກໃຫ້ລາວແລ່ນອີກບໍ່? ແລ່ນໄດ້ກັບກ້ອງບໍ່ຄຳຫັ້ນເນາະ. ຈິ້ວ ບໍ່ໄດ້ກໍກົວຮອດຈຸລຸວັດ ເນາະ. ໂອ້ຍ ບໍ່ຄຳນີ້ຢາກໃຫ້ນ້ອງຕຸກແລ່ນຜ່ານຢູ່ເລີຍເນາະ. ໂຊກດີທີ່ວ່ານ້ອງຕຸກພ້າວແລ່ນໄປແລ່ນມາມື້ນີ້. ເອົາລຸ້ນເບິ່ງພີ່ນ້ອງ ໃນເລື່ອງຂອງທາງນ້ອງຕຸກເດີ. ແມ່ນໆ ເຮົາກໍຍັງບໍ່ຮູ້ ອຸກໃຈເດ້ ສຳລັບເຮົານີ້ອຸກໃຈ ຄຳວ່າມັນເລື່ອງແບບນີ້ນະ. ຂະໜາດມື້ນັ້ນຍັງອຸກໃຈເນາະ. ເຮົາອຸກໃຈເດ້ ຈັກຊິ 9 ໂມງກໍຍັງ ຈັກຊິພໍ້ສີໜ້າສີຕາແບບໃດ. ແມ່ນ ຈັກຊິຍິ້ມ ຈັກຊິແຍ້ມເນາະ. ມັນບໍ່ຄື ວ່າຂໍອະນຸຍາດນຳ ມັນບໍ່ຄືໄປໄຫວ້ໄປຂໍເດ້ເນາະ ອັນນັ້ນເດ້. ໄປເວົ້າກັນນີ້ຕິ ຕ່າງຄົນຕ່າງຍິ້ມເຂົ້າຫາກັນນະ. ເຮົາໄປໄຫວ້ໄປຂໍ ຕ່າງຄົນຕ່າງດີໃຈເດ້. ແມ່ນ ອັນເລື່ອງນີ້ນະ ໝ້ອຍ ມັນບໍ່ດີໃຈເດ້. ອັນນີ້ມັນເປັນເລື່ອງຂັດຕໍ່ໃຈກັນແບບນີ້. ໄດ້ແລ້ວບໍ່? ແມ່ນ ເອົາໄປນັ່ງພຸ້ນກໍໄດ້. ມາ ນ້ອງ ນັ່ງນີ້ກໍໄດ້ ນັ່ງນີ້ກໍໄດ້. ນ້ອງແຕ່ກັນມານັ່ງນີ້ກໍໄດ້ ຄັນວ່າບໍ່ຢາກ ອັນ ອຸ້ມຫຼານໄດ້ ເຈົ້າມານັ່ງນີ້ເດ້. ລະວັງກິ້ງລົງເດີ ຫາແນວບັງໄວ້ແດ່. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ. ຍູ້ມາ ໄດ້ແຫຼະ. ມັນກໍຢ້ານໄດ້ນີ້ ນ້ອຍໆ ແນ່ນີ້ນະ. ຢ້ານແຫຼະ. ມາພີ້ ມາ ນີ້ ນ້ອງແຕ່ກໍມານັ່ງໃກ້ ອັນນ້ອງບອຍພີ້. ມີແຕ່ເຂົ້າບໍ່? ຢ່າງອື່ນບໍ່ມີ? ໂອ້ຍ ຈັດໃຫ້ແລ້ວມື້ວານນີ້ ວານນີ້ພຸ້ນ. ມີຫຍັງນະ? ເບິ່ງດີກວ່າ ໄປສ່ອງເບິ່ງກວ່າ ໄປເບິ່ງແດ່. ບໍ່ ຍັງບໍ່ເຫັນບໍ່? ບໍ່ແລ້ວ ໄປສ່ອງ ໃຫຍ່ກວ່າອັນເຂົ້າສອງສອບນີ້ອີກ. ບໍ່ ໃຫຍ່ກວ່າອີກ. ຍັງບໍ່ເຫັນເລີຍຄົນເດີ. ບໍ່ແລ້ວ ນ້ອງແຕ່ກັບນ້ອງບອຍກໍບໍ່ໄດ້ອັນບອກຂ່າວອີຫຍັງເລີຍ. ເບິ່ງ ເບິ່ງນີ້ໃກ້ໆນີ້. ເອົາ ຄິດວ່າຊິເບິ່ງຄລິບເພິ່ນເນາະ. ໂອ້ຍ ບໍ່ໄດ້ເບິ່ງຄລິບແລ້ວ ບໍ່ໄດ້ເບິ່ງນະ ລາວກໍບໍ່ກ້າໄປເດີ. ເອົາ ມື້ນີ້ເດີນ້ອງໆ ເອົາ ສະບາຍດີທັງພໍ່ແມ່ພີ່ນ້ອງແດ່. ສະບາຍດີ ສະບາຍດີເນາະ. ກໍຖືວ່າໄດ້ຮັບມອບໝາຍຈາກທາງທາແມ່ເພິ່ນຄືເກົ່າເດີ. ຈຸດປະສົງຂອງທາງທາແມ່ ທີ່ວ່າຊື້ອັນນ່າ ເຂົ້າສານໃຫ້ 50 ໂລເນາະ. ສອບລະ 50 ໂລ. ສອງສອບກໍ 100 ໂລ. ແມ່ນ ສອງສອບກໍ 100 ໂລ. ບໍ່ ສອງສອບນີ້ 50 ໂລແມ່ນເດ້ເນາະ. ແມ່ນໆ. ຊິງໄປວ່າຄືຊິແພງ. ໂອ້ ຈັງຫວະເນາະ ໜັກໜ່ວງຢູ່ເດ້ພີ່ນ້ອງເອີຍ. ແຕ່ວ່າຍໍຄົນດຽວນີ້ໜັກຢູ່ບໍ່? ເຕີບໜຶ່ງຢູ່ຕິ. ກໍທຳມະດາ. ໂອ້ໂຫ ເພິ່ນຍໍສອງເດ້ຈ້ະ. ເພິ່ນຍໍສອງຄົນນີ້ໜັກກວ່າອີກ. ບໍ່ໄດ້ປ່ອຍໃຫ້ເພິ່ນອັນນ່າ ຍໍເບິດອັນນ່າ ຍໍຜູ້ດຽວເບິດສອງສອບຊະເນາະ. ຍໍຜູ້ດຽວວ່າເບົາຕິ. ເອົາ ນີ້ແຫຼະພີ່ນ້ອງເອີຍ ກໍຖືວ່າໄດ້ນຳເຂົ້າສານມາໃຫ້ແດ່ເດີເນາະ. ຄືຊິເຫິງເຕີບຢູ່ດອກບາດນີ້ເນາະ. ເພາະວ່າທາງແມ່ເພິ່ນກໍເບິ່ງວ່າ ຄືຮູ້ຫັ້ນແຫຼະ ນ້ອງໆເພິ່ນກໍແຂ່ງບໍ່ຄາຂາບໍ່ເກິ່ງແຫຼະ ຈັກຊິ ຈັກຊິ ໃຜຊິຫາເນາະ. ແມ່ນ ແມ່ນ ຊິຫາ. ຊ່ວງນີ້ກໍຍັງ ຊິຫາຫຍັງວ່າຊັ້ນ. ລຳພັງອັນຫາກັບເຂົ້າກັບນ້ຳໃສ່ປາກກໍຍັງທັງຍາກວ່າຊັ້ນຊະ. ຫຼາຍໆທ່ານເພິ່ນກໍເຂົ້າໃຈ ຫຼາຍໆທ່ານເພິ່ນກໍບໍ່ເຂົ້າໃຈ ແຕ່ວ່າກໍ ເອົ້າ ບໍ່ເປັນຫຍັງ ແຕ່ວ່າເບິ່ງຕາມຄວາມເປັນຈິງເດີພີ່ນ້ອງເດີເນາະ. ຫາພຸ້ນແຫຼະ ມີແຕ່ວ່າໃນອະນາຄົດຄືເວົ້າແດ່ຫັ້ນແຫຼະ ເອົາເດັກເອົາຫຼາອອກເນາະ ສົມມຸດວ່າຫາເງິນຫາຄຳໄດ້ເນາະ ຫາເງິນຫາຄຳໄດ້ ມີເງິນມີຄຳ ເອົາເດັກເອົາຫຼາອອກ ປິ່ນປົວແຂ້ງປິ່ນປົວຂາໃຫ້ມັນດີມັນເຊົາ. ແມ່ນ. ກໍໄປຮັບຈ້າງຮັບບາຍ ແຕ່ວ່າມັນກໍຊິ ກໍບໍ່ຄືເກົ່າບໍ່? ກໍເອົາເດັກອອກມັນກໍຊິຍ່າງໄດ້ຢູ່ ກໍຊິບໍ່ຢາກຄືເກົ່າປານໃດນະ. ແຕ່ວ່າຊິເຮັດເຕັມທີ່ຄືເຮົາບໍ່ເປັນຫຍັງນີ້ກໍ ບໍ່ໄດ້ດອກ ບໍ່ຄືເນາະ ແມ່ນບໍ່? ຄືແລ້ວ. ເພາະວ່າມັນ ກໍຫາເຮັດງານເບົາເອົາ. ເຮັດງານເບົາເອົາຕິ. ແມ່ນ. ພຸ້ນແຫຼະ ບໍ່ຈິດເຊື່ອວ່າກໍຍັງຢາກຫຍຸ້ງຢາກຍາກຢູ່ເດີພີ່ນ້ອງເດີ ມີແຕ່ວ່າເບິ່ງໄປ ຄືຊິຫຶງຢູ່ດອກ ເບິ່ງຄັກແຫຼະ. ອີກເດືອນໃດກໍເພິ່ນໃຫ້ອອກນີ້? ແລ້ວແຕ່ເຮົາມີເງິນບໍ່? ຫາກເວົ້າງ່າຍໆນີ້ເນາະ ຄືຕອນນີ້ ຖ້າຕອນນັ້ນນ້ອງເຂົາໄປນຳ ເພິ່ນເດີນໄປປຶກສານະ ເພິ່ນວ່າເອົາອອກໄວ້ມັນຈຶ່ງດີ ເພິ່ນວ່າ. ເພາະວ່າອັນເນື້ອເຮົາຍັງບໍ່ທັນໄດ້ຫຸ້ມເຫຼັກເດ້ ເຮົາອອກງ່າຍນະດີ. ບໍ່? ຖ້າເນື້ອເຮົາຫຸ້ມເຫຼັກແລ້ວ ມັນເອົາອອກ ເວລາເຮົາທຳການຜ່າຕັດນະ ມັນຊິທຳໃຫ້ເຮົານະເຈັບ ເປັນແຜອີກຕິ. ຄືຕົວນີ້ ສົມມຸດວ່າມີເງິນຕອນນີ້ນີ້ ສາມາດອອກເລີຍແມ່ນບໍ່? ໄດ້ບໍ່ນີ້? ກໍໄດ້. ໄດ້ ກໍຕ້ອງໄດ້ເອົາລູກອອກ. ອອກໄດ້ ໂອ້ຍ ຫາກແຕ່ວ່າຕອນນີ້ນະ ເອົ້າ ສິ່ງທີ່ຂ້ອຍຍັງ ໄດ້ຢ່າງເສຍຢ່າງ ນີ້ນະ ຄືຕອນນີ້ນ້ອງແຕຖືພາຄາທ້ອງແມ່ນບໍ່? ຄັນວ່າເຮົາຊິໄປເອົາເຫຼັກອອກ ນ້ອງແຕກໍຕ້ອງໄດ້ທຳໃຫ້ເດັກນ້ອຍອອກກ່ອນ. ໂອ້ ໄດ້ຢ່າງເສຍຢ່າງບໍ່? ແມ່ນ. ເອົ້າ ເພິ່ນຄືເປັນແນວນັ້ນ? ໝາຍຄວາມວ່າ ເພາະວ່າເຮົາຜ່າ ເຮົາຕ້ອງໄດ້ໃສ່ຢາສະຫຼົບ. ໃສ່ຢາສະຫຼົບ ມັນເປັນການກະທົບກັບເດັກນ້ອຍ. ອັນນີ້ຖາມເພື່ອຄວາມຮູ້ເດີ ພີ່ນ້ອງຊິວ່າ ບໍ່ຄິດຕ້ອງບໍ່ຈັກຫຍັງ ບໍ່ຈັກອີ່ຫຼີເດ້. ເພື່ອເຮົາບໍ່ຮູ້ເນາະ. ລືມຄືຊົ່ວດູເມື່ອ. ເຮົາບໍ່ຮູ້ ເພາະວ່ານ້ອງແຕຍັງບໍ່ທັນໄດ້ຖືພານີ້ ໄດ້. ຖ້າສົມມຸດວ່າມີເງິນມີຄຳນີ້ ກໍຄືເອົາອອກໄດ້ ແບບບໍ່ມີບັນຫາຫຍັງ. ສະແດງວ່າວິດລູກວິດເຕົ້າກ່ອນ. ເພາະວ່າກະດູກມັນຕໍ່ແລ້ວເດ້. ກໍຕອນນີ້ຄຳຢ່າງຂີ້ຮ້າຍຍັງອົດໄດ້ ກໍໃຫ້ນ້ອງແຕນີ້ຄອດລູກກ່ອນ. ຄອດລູກອອກມາແລ້ວ ຈັ່ງມີເງິນມີຄຳແລ້ວ ຈັ່ງຄ່ອຍໄປຜ່າ. ຮ່າງກາຍແຂງເຫື່ອແຂງແຮງກ່ອນເນາະ. ແມ່ນ ຈັ່ງຊິ ອັນນ່າ ຈັ່ງຊິວ່າກັນເນາະ ແມ່ນບໍ່? ເອົາ ແນວນັ້ນແຫຼະພີ່ນ້ອງເອີຍ ກະຄືຊິປະມານນີ້ແຫຼະເນາະ. ກະເບິ່ງໄປຟັງໄປເນາະ ວ່າຊິເປັນແນວໃດກໍໄດ້ ມີແຕ່ວ່າເອົາປັດຈຸບັນນີ້ໃຫ້ມັນດີທີ່ສຸດກ່ອນຊັ້ນເນາະ. ເປັນຈັ່ງໃດນອນ ທີ່ນອນໃໝ່? ຝັນຫຍັງເອີຍ? ວ່າມາຖາມຄວາມຝັນໄດ້ມື້ນີ້ ນິ້ມຢູ່ບໍ່? ນິ້ມແຫຼະ. ມັນກໍ ລືມແຈ້ງ. ບໍ່ນອນບໍ່ລະ? ບໍ່ນອນໃດ໋. ຈັ່ງພໍເອື້ອຍມາມື້ເຊົ້ານີ້ ຈັ່ງວ່າຍັງບໍ່ທັນເຫັນຕື່ນເລີຍລະຊັ້ນ. ບໍ່ ປັດມ້ຽນເດ້. ປັດ ບໍ່ ປັດກວາດຖູຮຽບຮ້ອຍແລ້ວລະວ່າ. ດີແລ້ວ ໄດ້ບ່ອນນອນໃໝ່. ໂອ້ ຈັ່ງຊັ້ນມັນກໍຫ່ວຍ ນອນລືມຕື່ນແລ້ວເນາະ ບ່ອນນອນນິ້ມຈ້ະ ທີ່ນອນງາມ. ນັ້ນແຫຼະພີ່ນ້ອງເອີຍ ກະຖືວ່າ ເອົາ ພາລະກິດຕອນນີ້ກະຖືວ່າສຳເລັດເສັດສິ້ນ. ມີແຕ່ວ່າເບິ່ງໄປຟັງໄປບັດນີ້ເນາະ ວ່າຊິມີຫຍັງນຳແດ່ເນາະ. ອັນນີ້ກະຊິບໍ່ຂໍເວົ້າກ່ອນ. ໃຫ້ເປັນຄ່ອຍເປັນຄ່ອຍໄປເນາະ. ແມ່ນ ຢ້ານນ້ອງໆເພິ່ນຄອງຫຼາຍເນາະ. ບໍ່ເຮົາເບິ່ງ ເຮົາເວົ້າແລ້ວກະເອົາ ຢ້ານວ່າ ເພິ່ນບໍ່ໄດ້ວ່າຊັ້ນຫັ້ນນາ. ອັນນີ້ໃຄແນ່ ຈັບຈູດບາດດຽວໂລດເນາະ. ຈວດຈາດເລີຍ. ຈັບຈູດບາດດຽວເລີຍ. ຈວດຈາດໂລດເນາະ ເຊີໄພມາແບບເຂົ້າສອງສອບໄດ້ນີ້. ເຈົ້າບໍ່ຮູ້ໃຊ່ໄໝ ເຈົ້າວ່າເພິ່ນຊິຊື້ເຂົ້າມາໃຫ້ມື້ນີ້ນະ? ຮູ້ແຕ່ໃນເພິ່ນບອກ. ບອກແຕ່ມື້ວານນີ້ແລ້ວ ແຕ່ວ່າ ອໍ ບອກເພິ່ນວ່າ 2 ໂລ 2 ໂລ. ໂລລະສອງ. ເອົ້າ ເພິ່ນໃຫ້ເຈົ້າລຸ້ນເດ້. ບໍ່ ເວົ້ານັ້ນເຂົ້າໃຈແລ້ວ ບໍ່ຈິດເວົ້ານະ ນ້ອງເຂົ້າໃຈເບິດ. ລາວຕົວະຫຍັງຕົວະເຮົາບໍ່ໄດ້. ອັນນ່າ ເວົ້າຢູ່ ເກັບຄວາມລັບບໍ່ໄດ້ວ່າຢູ່. ເພາະເພິ່ນຕົວະຄົນບໍ່ຄືເນາະ. ແມ່ນ. ຖ້າແມ່ນວ່າເວົ້າພື້ນທີ່ນອນກະບໍ່ເຫິງ. ແມ່ນເຫິງ ເພິ່ນວ່ານະເຫິງ. ເວົ້າງ່າຍໆກະ ບໍ່ຮອດທິດຊ້ຳ. ເວົ້າວ່າຕົວະວ່າອາການມັນອອກກ່ອນແລ້ວບໍ່ ເນາະ. ໂອ້ຍ ບໍ່ຈິດນີ້ຄົນຕົວະບໍ່ ຕົວະຄົນບໍ່ຂຶ້ນນະ ເນາະ. ເອີຍເນາະ. ຈັກເດີ ແມ່ນລາວຕົວະເມຍລາວບໍ່ໄດ້ຖາມເມຍ. ໂອ້ຍ ເຮີ້ຍ ເມຍແຮ່ງຄັກ ແຮ່ງບໍ່ເຄີຍຕົວະເມຍນະ. ໂອເຄ ໂອເຄ. ມີແຕ່ວ່າອັນຂອງແມ່ເພິ່ນຢູ່ໄທບໍ່? ຂອງແມ່ຢູ່ຕ່າງປະເທດເດີ ຄືເກົ່າຫັ້ນແຫຼະ. ແມ່ທ່ານເກົ່າທ່ານເດີມ ເຮັດຫ້ອງນ້ຳ ເຈາະນ້ຳ ເຮັດຮົ້ວເຮັດແຄ ຊື້ທີ່ຢູ່ທີ່ນອນ. ແມ່ນ ກໍມີແຕ່ວ່າໃຫ້ນ້ອງໆນົບມືຂຶ້ນ ຂອບບຸນຂອບຄຸນເພິ່ນແດ່ເນາະ. ຂອບຄຸນເດີ. ເວົ້າຫຼັງໆ ເວົ້າຫຼັງໆ ມື້ນີ້ຊື້ເຂົ້າມາໃຫ້ລູກ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ຊື້ມາໃຫ້ລູກເທົ່ານີ້ ຂໍຫາຄືນແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ສາທຸ ສາທຸ. ຈັ່ງມີໄມ້ຢູ່ຫວາ? ໄປໃສແຫຼະ? ພ້າວໄດ້ກິນນີ້ ຮະ ເພບໍ່? ໄມ້ຂ້ອຍເພແລ້ວ. ໂອ້ໂຫ ເນາະ ເອົາດີ ຫາຜູ້ໃຫຍ່ໃຈດີຊື້ໄມ້ໃຫ້ຂ້ອຍເດີ. ໂອເຄ ນ້ອງໆ ມີແຕ່ວ່າ ເອົາມາທີ່ທາງນີ້ ມີແຕ່ວ່າໃຫ້ນ້ອງໆເພິ່ນເດີ ພີ່ນ້ອງເດີເນາະ. ບໍ່ເປັນຫຍັງຊະເນາະ. ເອົາ ເປັນທີ່ນອນໃໝ່ເດີພີ່ນ້ອງເນາະ ເຫັນບໍ່ເນາະ. ນີ້ເດ້ ທີ່ນອນໃໝ່ ຈັດໜັກຈັດເຕັມໃຫ້ເພິ່ນມື້ວານນີ້. ນີ້ບໍ່? ແມ່ນ ກະຊິປະມານນີ້ເດີພີ່ນ້ອງເດີເນາະ. ເອົາ ກ່ອນອື່ນກໍຂໍຂອບບຸນຂອບຄຸນຫຼາຍໆເດີແມ່ເດີເນາະ. ມອບໝາຍງານນີ້ຖືວ່າສຳເລັດເສັດສິ້ນແລ້ວ ດີໃຈນຳ ດີໃຈນຳ ແລ້ວກໍລຸ້ນເບິ່ງວ່າຊິເປັນແນວໃດເນາະ ສຳລັບຄລິບນີ້ກໍໄດ້. ເອົາ ພີ່ນ້ອງເດີ ສຳລັບຄລິບນີ້ ຂໍຂອບບຸນຂອບຄຸນແມ່ຫຼາຍໆເນາະ. ຂໍໃຫ້ຢູ່ດີມີແຮງເດີແມ່ເດີ ລ່ຳໆລວຍໆ ສິ່ງໃດທີ່ບໍ່ດີຢ່າໃຫ້ມາໃກ້ໄດ໋ເນາະ ມີແຕ່ສິ່ງດີໆເຂົ້າມາ ບັດນີ້ກໍໄດ້. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີເດີພີ່ນ້ອງເດີ.